ກາລະຄັ້ງໜຶ່ງມີກາໂຕໜຶ່ງທີ່ອາໄສຢູ່ໃນຝູງ. ກາໂຕນີ້ເປັນກາທີ່ມັກກິນຫຼາຍ. ມັນຈະມີຄວາມສຸກຫຼາຍເມື່ອໄດ້ກິນຊາກສັດ. ມື້ໜຶ່ງໃນຂະນະທີ່ມັນບິນອອກມາຫາກິນໄປພ້ອມກັບຝູງຂອງມັນ ຕາມລຽບແຄມແມ່ນ້ຳ, ພວກມັນກໍເຫັນຊາກຊ້າງຕາຍໄຫຼນ້ຳມາ. ພວກກາທັງຫຼາຍຕ່າງກໍດີໃຈບິນເຂົ້າໄປຕອດກິນຊາກຊ້າງຢ່າງມີຄວາມສຸກ. ໃນຂະນະທີ່ພວກມັນກຳລັງກິນຢູ່ນັ້ນ, ຊາກຊ້າງກໍໄດ້ໄຫຼໄປເລື້ອຍໆ ເລື້ອຍໆ ຈາກແມ່ນ້ຳໄຫຼອອກສູ່ທະເລ. ພວກກາທີ່ຢູ່ໃນຝູງຈຶ່ງໄດ້ພາກັນຟ້າວບິນໜີ, ບິນຂຶ້ນໄປຈັບຕົ້ນໄມ້ທີ່ຢູ່ຕາມແຄມແມ່ນ້ຳ. ຍັງເຫຼືອແຕ່ກາທີ່ເຫັນແກ່ກິນພຽງຕົວດຽວທີ່ຍັງກົ້ມໜ້າກົ້ມຕາກິນຊາກຊ້າງຢູ່. ໝູ່ເພື່ອນຂອງມັນທີ່ບິນໄປຈັບຢູ່ຕາມແຄມຝັ່ງໄດ້ເອີ້ນມາເຕືອນມັນວ່າ, ເຮີ້ຍ, ມຶງຢຸດກິນໄດ້ແລ້ວ. ຊາກຊ້າງກຳລັງຈະໄຫຼອອກສູ່ທະເລ. ຫາກມັນໄຫຼອອກໄປໄກ, ມຶງຈະບິນກັບມາບໍ່ໄດ້ໃດ໋. ໝູ່ເພື່ອນຂອງມັນຮ້ອງມາເຕືອນ, ແຕ່ມັນກໍຍັງກິນບໍ່ຢຸດ ໂດຍທີ່ບໍ່ສົນໃຈຫຍັງ ແລະ ຕອບກັບໄປວ່າ, ກູກຳລັງມີຄວາມສຸກ. ພວກມຶງອິດສາກູລະຕິ ທີ່ມີອາຫານດີໆກິນ. ສູຊິໄປໃສກະໄປ, ບໍ່ຕ້ອງມາສົນໃຈກູ. ໄປໆ, ຊິວໆ. ແລ້ວມັນກໍກົ້ມໜ້າກົ້ມຕາກິນຕໍ່ໄປ, ຈົນເມື່ອມັນຮູ້ສຶກອີ່ມ ແລະ ພໍໃຈແລ້ວ, ມັນຈຶ່ງໄດ້ເງີຍໜ້າຂຶ້ນມາ. ແຕ່ມັນພົບວ່າຕອນນີ້ຢູ່ອ້ອມຮອບໂຕມັນເຕັມໄປດ້ວຍນ້ຳທີ່ໄກສຸດສາຍຕາ ແລະ ກໍບໍ່ຮູ້ວ່າແຄມຝັ່ງຢູ່ທາງໃດ. ມັນຕົກໃຈຫຼາຍ ແລະ ຕັດສິນໃຈໃຊ້ກຳລັງທີ່ມີບິນຂຶ້ນສູ່ເວຫາ. ບິນໄປເລື້ອຍໆຢ່າງບໍ່ມີຈຸດໝາຍປາຍທາງ, ຫວັງຢ່າງດຽວວ່າມັນຈະໄດ້ພົບກັບແຄມຝັ່ງ. ແຕ່ເມື່ອມັນບິນດົນໆໄປ, ຮ່າງກາຍຂອງມັນກໍເລີ່ມອ່ອນແຮງ, ໝົດກຳລັງ ແລະ ໝົດຫວັງ. ແລ້ວຮ່າງກາຍຂອງມັນຈຶ່ງຕົກລົງສູ່ທະເລ ແລະ ຈົມຫາຍໄປກັບສາຍນ້ຳ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຄວາມສຸກທີ່ເກີດຈາກການຕາມໃຈຕົນເອງຫຼາຍເກີນໄປ ອາດເຮັດໃຫ້ເຮົາເດືອດຮ້ອນໄດ້ໃນພາຍຫຼັງ. ຍົກຕົວຢ່າງເຊັ່ນ, ເວລາທີ່ຫາເງິນມາໄດ້, ເຮົາມັກຈະໃຫ້ລາງວັນຕົວເອງດ້ວຍການເອົາໄປຈັບຈ່າຍໃຊ້ສອຍ ແລະ ພົບປະສັງສັນກັບໝູ່ເພື່ອນ, ເພາະສິ່ງນັ້ນມັນເຮັດໃຫ້ເຮົາມີຄວາມສຸກ. ແຕ່ເມື່ອເຖິງເວລາສຸກເສີນທີ່ເຮົາຕ້ອງໃຊ້ເງິນ, ເຮົາສຳຜັດເດືອດຮ້ອນ ເພາະບໍ່ມີການວາງແຜນທາງການເງິນ, ເພາະມົວແຕ່ເຮັດຕາມໃຈຕົວເອງ. ການທີ່ເຮົາມີນິໄສມັກງ່າຍ ແລະ ບໍ່ຍອມຮັບຟັງຄຳຕັກເຕືອນຈາກໃຜ, ເທົ່າກັບການສ້າງຄວາມຈິບຫາຍໃຫ້ກັບຕົນເອງ. ດັ່ງກາໂຕນັ້ນ, ຖ້າມັນບໍ່ເຫັນແກ່ຄວາມສຸກໃນການກິນ ແລະ ມັນຍອມຮັບຄຳຕັກເຕືອນຈາກຜູ້ອື່ນ, ຊີວິດຂອງມັນກໍຄົງຈະບໍ່ລົງເອີຍແບບນັ້ນ. ຢ່າຕາມໃຈຕົວເອງຫຼາຍເກີນໄປ, ຢ່າຢູ່ໃນພື້ນທີ່ສະບາຍ ຈົນຊີວິດພົບວິກິດແລ້ວຈຶ່ງຄ່ອຍຫາທາງອອກ, ເໝືອນດັ່ງກາທີ່ບິນພາວະນາໃຫ້ພົບກັບແຄມຝັ່ງ. ຖ້າຮູ້ແບບນີ້ແລ້ວ, ຢ່າໃຊ້ຊີວິດແບບເກົ່າ, ຢ່າຢູ່ໃນສະພາບແວດລ້ອມແບບເກົ່າ, ກຸ່ມຄົນແບບເກົ່າ, ເພາະສິ່ງນັ້ນຈະເຮັດໃຫ້ຊີວິດຂອງເຈົ້າເປັນຄືເກົ່າ, ບໍ່ກ້າວໜ້າໄປໃສ. ຊີວິດຈະປ່ຽນໄປເມື່ອເຮົາກ້າວອອກຈາກຄອມຟອດໂຊນ. ແລະ ນີ້ຄືລາຍການມັນຢູ່ທີ່ໃຈ. ຫວັງວ່າທ່ານຈະໄດ້ຫຍັງກັບໄປ. ສອນໄຊ ຈາກກາສີອິນດີ. ສະບາຍດີ.